ລັດຊື້ໄປນີ້ເລີຍ. ໂອ້ ມາແຕ່ຫາປາຢູ່ເຊເກາະອັນນີ້ ເອົາປາກົດ ຝົນຕົກນີ້ເປະແລ້ວເນາະແມ່ເນາະ ຈູດເນາະ ຕະຍະເນຍ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ຂ້ອຍຢູ່ທີ່ບ້ານວັງພາງ ເມືອງບົວລະພາ ແຂວງຄຳມ່ວນ ທຸກຄົນເດ້. ຫຼັງຈາກເຮົາມາຈາກແຕ່ຖ່າຍທອດວິຖີຊີວິດ ທ່ຽວຊົມໝູ່ບ້ານຢູ່ເຂດບ້ານຫ້ວຍແຮດ ບ້ານກຸນະ ແລະ ວິດີໂອນີ້ເຮົາມາ ຊິໄດ້ເດີນທາງກັບອອກໄປເຊີບ້ານກະຕໍ້ ອອກໄປເຊີບ້ານໜອງໜຽວພຸ້ນແຫຼະ ມຸ່ງໜ້າເຂົ້າສູ່ເທດສະບານ ໄປຕາມໝູ່ບ້ານຕ່າງໆນະ ອອກຈາກໝູ່ບ້ານລຶກລັບກ່ອນທຸກຄົນເດ້. ມື້ຄືນນີ້ຊຸມເຮົານອນນີ້ ອັນນີ້ຄືສຸກສາລາ ຫຼື ໂຮງໝໍນ້ອຍບ້ານວັງພາງ ຢູ່ເຂດນີ້ມີໂຮງໝໍຢູ່ນີ້ແຫຼະ ແຫ່ງດຽວທຸກຄົນ. ປັດຈຸບັນນີ້ກະພະນັກງານແພດເພິ່ນກໍປະຈຳຢູ່ນີ້ ນີ້ ບໍລິການຄົນເຈັບຈາກບ້ານຫ້ວຍແຮດ ບ້ານກຸ ແລ້ວກໍບ້ານວັງພາງ. ບ້ານວັງພາງນີ້ເປັນບ້ານນ້ອຍໆໃດ໋ ເປັນບ້ານຈຸດໃຈກາງຂອງໝູ່ບ້ານ ຂອງເຂດນີ້ເລີຍ. ນີ້ ມີພຽງແຕ່ເຈັດຫຼັງຄາເຮືອນ ຄົນເຈັບຄົນໄຂ້ກໍມານີ້ແຫຼະນະ ແພດເພິ່ນມາປະຈຳຢູ່ນີ້ ແລ້ວເຮົາກໍໄດ້ພັກພາອາໄສນອນຢູ່ນີ້ທຸກຄົນເອີຍນະ ກໍເລີຍຣີວິວໃຫ້ທຸກຄົນເບິ່ງ ເພາະວ່າຢູ່ນີ້ມັນມີຫ້ອງນ້ຳໃສ ນີ້ ທຳມະຊາດງາມ ບັນຍາກາດງຽບສະຫງົບດີ ເຮົາກໍເລີຍເລືອກ. ແຕ່ລະເທື່ອເຮົາມານອນຢູ່ນີ້ ເຮົາມາປີກ່ອນໆ ມີຈານເລຢູ່ນີ້ນະ ແຕ່ນີ້ຈານເລຍ້າຍໄປສອນຢູ່ບ່ອນໃໝ່ແລ້ວເດ້ ອ້າຍເພິ່ນຢູ່ນີ້ ຂອບອົກຂອບໃຈຫຼາຍໆ ເພິ່ນນອນນຳເພິ່ນລະ. ໄປ ເຮົາເດີນທາງອອກໄປ ມື້ເຮົາມານະ ມັນເປັນກາງຄືນ ກໍເລີຍບໍ່ໄດ້ເຫັນວ່າເສັ້ນທາງຍາກ ຫຼື ສະບາຍ. ບັດຕອນກັບນີ້ເຮົາຊິຣີວິວເສັ້ນທາງໄປໃຫ້ເບິ່ງນະ ຄັກຫຼືມີຄັກ ໄປເບິ່ງນຳກັນທຸກຄົນ. ທາງລັດນີ້ຈະໄປພຸ້ນ ເອົາ ເສັ້ນທາງການເດີນທາງ ອັນນີ້ຄືແມ່ນ້ຳເຊເກາະເດີທຸກຄົນເດີ ໄຫຼຕົກເຊບຶງເຮງ ເຊໂປນພຸ້ນລະນີ້. ຢູ່ພີ້ມັນຈະນ້ອຍໆ ເຊເກາະນະ. ອັນນີ້ຄືເສັ້ນທາງທີ່ຊຸມເຮົາເມືອ ຫັ້ນ ເວົ້າແຕ່ລົງໄປກໍໂຕນນ້ຳຖ້ວມໂລດເດ້. ໝູ່ບ້ານແຖວນີ້ຜູ້ຄົນມີຄ່ອຍທ່ຽວໄປທ່ຽວມານະ ເຮົາສັງເກດເບິ່ງເສັ້ນທາງນີ້ກະດົນໆຈະມີຄົນທ່ຽວ. ເສັ້ນທາງມັນຍາກແດ່ ເຮົາມາເມື່ອຄືນກ່ອນນີ້ມັນມືດ ກໍເລີຍບໍ່ໄດ້ຖ່າຍພິເລີມາໃຫ້ທຸກຄົນໄດ້ເບິ່ງນະ. ຢູ່ນີ້ຈະມີທົ່ງນາແດ່ ຢູ່ນີ້ ນີ້ ເຫັນບໍ່? ເຮົາມາໃນປີກ່ອນໆ ເຮົາຈະຂຶ້ນມານີ້ນະ. ນີ້ ຕອນນີ້ເສັ້ນທາງນີ້ຜຸພັງໄປແລ້ວ ນ້ຳເຊາະນ້ຳທັງໄປແລ້ວ. ຈະມີເສັ້ນທາງໂຄ້ງມານີ້ຢູ່ ນ້ຳມັນນີ້ເລິກເດ້ ນ້ຳນີ້ເດ້. ໄປຊື້ເລີຍໄມ້ນະ ຍັງຢູ່ເນາະ. ໂອ້ ຮະ ອັນເລີ ອໍ ເບິ່ງ ໄປສຳຫຼວດເບິ່ງກ່ອນ ມັນເປັນນ້ຳຫ້ວຍທີ່ເລິກນະ ເຮົາບໍ່ກ້າສ່ຽງເດ້. ຮີ້ ເບິ່ງເດີ ນ້ຳມັນເລິກມັນຕື້ນຊ່ຳເລີ. ນີ້ສ່ວນຫຼາຍ ໂອ້ ມາມື້ຄືນນີ້ຊຸມເຮົາມີເຫັນຮຸ່ງມາເລີຍມື້ຄືນນີ້ ງົມມາ. ນີ້ຖ້າວ່າຂັບລົດໄປຕຳເສຍໆນີ້ ນີ້ກະຮຽບຮ້ອຍເດ້. ໂອ້ ຂັບລົງມາລຸ່ມພີ້ ໂອ້ ລະໜໍ່ຢູ່. ໂອ້ ໂອ້ ໂອ້ຍ ຢ່າພ້າວ ຢ່າພ້າວ. ນັ້ນ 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 ຮຽບຮ້ອຍ. ລົດເວຟຂ້ອຍນີ້ ມີກ້າເອົາລົງ ຢ້ານນ້ຳເຮົາຫົວສີດມັນທຸກຄົນນີ້ ຕ້ອງໄດ້ຫາມເອົາ. ໂອ້ ປາຊິວນີ້ຫຼາຍເດ້ປານີ້. ສຸໂຕຊິສະບາຍເນາະ ສີ່ຕີນ ຕາມທີ່ຈຶ່ງ ໄປສະບາຍສຸໂຕ. ໂອ້ຍ ເສັ້ນທາງນີ້ ຄົນກໍທ່ຽວໄປທ່ຽວມາ ສ່ວນຫຼາຍກໍເປັນລົດໄຖນະແຖວນີ້. ຜູ້ ເພກະຂາບໍ່ຕຸກເລີຍ. ລົດຂ້ອຍນີ້ມັນກໍລຽບຮ້ອຍແລ້ວລົງ ລົດເຕ້ຍ ພຸ້ນ. ມາຮອດນີ້ນະ ມັນຍຶດໂຮມຈັກເລີຍໄດ໋. ໂອ້ ຫົວຫວ່ານອີກແລ້ວ. ຫົວຫວ່ານບໍ່? ເບິ່ງ ຫຍັບໄປອີກກ່ອນ. ພໍໆໆ ໄກແລ້ວ ໄກຫຼາຍແລ້ວ. ນີ້ ມາ ພໍແລ້ວ ຄຶ່ງເອົາເດີ ຈັບເຫົ່າມັນພ້ອມ. ພໍແລ້ວ ມັນປາ. ໂອ້ ໂງ່ເນາະ ເຮັດນ້ຳຂຸ່ນເນາະ. ລັດຊື້ໄປນີ້ເລີຍ. ໂອ້ ຂະໜາດຫາມໄດ໋ນີ້. ເອີຍ ເອົາອັນນັ້ນມາກ່ອນ ຍໍຂຶ້ນສູງ ໆ. ເອີ ນ້ຳອອກກ່ອນບໍ່? ເອີ ເອົາເລີຍ. ຮາຄຸຍ ໂອລະນໍບໍ່? ເອົ້າ ນ້ຳ ນ້ຳ ເກືອບມີລອດ. ຄັນວ່າເຮົາຂີ່ມາເລີຍນີ້ຖືວ່າລຽບຮ້ອຍ. ໂອ້ ຈຳມັບ. ເຮົາມາເມື່ອຄືນນີ້ກໍໄປ ເມື່ອຄືນກໍໄດ້ຫາມໄດ້ຢູ່ນີ້ໄດ໋. ເນື່ອງຈາກວ່າເຮົາມາຄືນ ນ້ຳຄືວ່າແຫ້ງເລິກກວ່ານີ້. ໄປຕິດຕາມການເດີນທາງ ເສັ້ນທາງເມືອກໍມີ ບ່ອນໂຫດກໍມີນະ. ເຮົາຊິໄປນຳກັນ ໃຫ້ມ້າແດງໄປກ່ອນ ດຽວເຮົາຄ່ອຍໄປນຳຫຼັງ. ລົດລາວແລ່ນຊ້າໄປ ແລ່ນຊ້າ ຈັກມັນຊິຮ້ອນ. ເສັ້ນທາງນີ້ຖືວ່າໂຫດກວ່າແຖວເຊໂປນຫຼາຍ. ແຖວເມືອງເຊໂປນ ແຂວງສະຫວັນນະເຂດນີ້ ສຳລັບການໄປການມາລົດຈັກນີ້ຖືວ່າສະດວກສະບາຍຫຼາຍຢ່າງ ສະດວກກວ່ານີ້ທຸກຄົນ. ອັນນີ້ນີ້ ໂອ້ໂຫ ໂອ້ ຂ້າມບ້ານວັງພາງໄປຫາບ້ານກຸ ໄປຫາບ້ານຫ້ວຍແຮດນີ້ ເສັ້ນທາງ ໂອ້ໂຫ ເປັນຂີ້ຕົມ ຂີ້ຕົມເລິກ ເປັນໂບກເປັນໜອງ. ນີ້ ເສັ້ນທາງອັນນີ້ບຸກເບີກມາໄດ້ຫຼາຍຟ້າຫຼາຍປີນະ ມີຮູ້ວ່າປີເລີບຸກ ຕັ້ງແຕ່ບ່າວຕຸກມາສອນ ເສັ້ນທາງມັນກໍໂຫດແບບນີ້ຄືເກົ່າ ເສັ້ນທາງຫຍຸ້ງຍາກລຳບາກ. ຫ່າງຈາກບ້ານວັດຂຶ້ນໄປນີ້ກໍປະມານ 3 ຫຼັກ. ບ້ານວັດນີ້ເປັນບ້ານຂອງເຜົ່າຜູ້ໄທໃນເມື່ອກ່ອນ ຈະມີວັດຢູ່ນີ້. ດຽວເຮົາຊິແວ່ນະ. ໂອ້ ສະອອນທຳມະຊາດສອງຟາກທາງທຸກຄົນ. ເຮົາສັງເກດເຫັນຂີ້ຫີນດຳໆນີ້ ເຂົາເຈົ້າເຮັດທາງມາຕັ້ງແຕ່ສະໄໝສົງຄາມເດ້ ເຂົາເອີ້ນວ່າທາງໂຮຈິມິນບໍ່ຈັກ. ໂອ້ ພຸ້ນເສັ້ນທາງລົງເລີຍ ລະອິດລະອຽວໄດ໋. ມາໄດ້ແຕ່ລົດຈັກເທົ່ານັ້ນ. ລົດຈັກກໍຖ້າວ່າເຮົາຊ້ອນກັນນີ້ກໍໄປມີລອດ ມັນຕ້ອງໄດ້ຂີ່ຄົນລະຄັນ. ລົດບໍ່ດີລົດຕາຍທຸກຄົນເອີຍ ລົດບໍ່ດີລົດເພມາແຖວນີ້. ທຸກຄົນທີ່ເດີນທາງສາຍນີ້ ເຂົາເຈົ້າກຽມອຸປະກອນຄົບ ນັບແຕ່ອຸປະກອນປ່ຽນຢາງໃນນະ ບີລົດ ຊຸມຂ້ອຍນີ້ກຽມຄົບເລີຍ ບີສະເຕີ ບີລໍ້ໜ້າລໍ້ຫຼັງ ຢາງໃນ ແລ້ວກະກະແຈທີ່ແປງເອງເລີຍ ມາຄົບ ກໍພໍໄດ້ແກ້ໄຂຊ່ອຍເຫຼືອຕົວເອງໃນຍາມສຸກເສີນ. ນີ້ເຫັນບໍ່ ກ້ອນຂີ້ຫີນນີ້ ຂີ້ຫີນດຳໆນີ້. ສອນໄດ້ແຕ່ກ່ອນເດ້ ໂອ້ຍ ຂອງເນາະ ຄົບມາເລີຍ ປາບໍ່ນະ? ມາແຕ່ທາງເລີ ມາແຕ່ວິລະບູລີ. ອ້າຍ ອ້າຍວຽງ. ໂອ້ ອ້າຍລຽບ ອັນນີ້ ພໍ່ລຽບເນາະ. ເມືອບ້ານຫ້ວຍແຮດ. ຢູ່ທາງໃດ? ຊາຍຜູ້ໜຶ່ງເອົາເມຍແລ້ວ. ໃຜເອົາເມຍ? ລຽບອະ. ລຽບເອົາເມຍແລ້ວ. ເອົາຢູ່ບ້ານໃດ? ເອົາຢູ່ບ້ານວັງຫຼວງນີ້. ວັງຫຼວງ. ວັງຫຼວງຈະແລດນີ້ເດ້. ເອີ ກັນຍາເດ້? ຍາຂັບລົດນີ້ບໍ່ຄຳໄປລະ. ໂອ້ ມັນເກັ່ງເນາະມັນເນາະ. ໄດ້ໄປຂັບລົດອີກ ກັນຍາ ເອີຍ ຄັກເອີຍ ໄດ້ເຮັດວຽກ ຄັກບໍ່ ເອົາເດີ ໂອກາດໜ້າ ເມືອຈະໄປແວ່ໄປຢາມ ຊື້ນ້ຳມັນ ໄປຊື້ນ້ຳມັນ ໄປ ຕິດໄດ້ບໍ່? ໄປສະຕາດໄດ້ບໍ່? ມິດ ມິດບໍ່? ມິດ ຢ່າຟ້າວ ອັນນັ້ນກ່ອນ ເຫັນບໍ່? ພາກັນຈອດກາງຄູນີ້ແຫຼະ ຄາເລກເນາະ ເຈີກັນນຳທາງ ແອ່ນກັນ ເອົາ ເຮັດໄດ້ ຮັກແພງກັນ ດົນນີ້ເຈີບໍ່ຄຶດແລ້ວເນາະ ໂຢ ບໍ່ຄຶດເອີຍ ເປົ່າເພິ່ນໂລດນະອ້າຍ ອ້າວ ຂ້ອຍຍູ້ໃຫ້ແລ້ວ ບໍ່ໄດ້ ໃສ່ປົດເກຍກໍໄດ້ ປົດແລ້ວຍູ້ເລີຍແຫຼະ ໂອ້ ເນາະ ໂອ້ ເລີຍ ເອົາແບບບໍ່ໄດ້ປົດເກຍເລີຍບໍ່? ບໍ່ໄດ້ ປົດກ່ອນ ປົດກ່ອນ ປົດເລກກ່ອນ ມາ ມາ ຂ້ອຍຊິປົດໃຫ້ມາ ໃສ່ເລກວ່າງກ່ອນ ເອີ ເລັ່ງ ເລັ່ງອີ່ຫຼີເນາະ ປ້ຳ ຢ່າເຊື່ອ ເລກໜຶ່ງສະຕາດໄປເລີຍລະເອັດ ເອີ ເອົາເດີ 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 ໄປ ໄປ ເລກຕົວນີ້ ເອົາໃສ່ ນັ້ນເດີ ນັ້ນເດີ ເດີ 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 ມື້ໜ້າຈະມານອນຢາມເດີ ເອີ ມື້ໜ້າຈະໄປຢາມ ເອີ ເອີ ຊື້ນ້ຳມັນຢູ່ວິລະບູລີ ເຮັດ ໂອ້ ສຽງຈັກລົດລາວໜິມຄັກຂະໜາດເລີຍ ເຂົາເຈົ້າໄປເອົານ້ຳມັນໃສ່ລົດໄຖເນາະ ເອີ ໄປເອົາແຕ່ວິລະພຸ້ນ ປັ່ນເຂົ້າ ໄປ ເດີນທາງຕໍ່ຊຸມເຮົາ ນີ້ເດີ ເສັ້ນທາງ ເຮົາມາມື້ຄືນນີ້ ເຮົາມີເຫັນວ່າມັນສະບາຍຫຼືມັນຍາກ ກໍຄ່ອນຂ້າງມີແຕ່ໂຊກແຕ່ເຫວແຫຼະ ນ້ຳເຊາະນ້ຳຖັງໄປ ອັນນີ້ຄືຊິຮອດບ້ານວັດ ລົງວິດພູໜ້ອຍນີ້ກໍຈະຮອດບ້ານວັດ ເສັ້ນທາງຈະລະອິດລະອຽວເດ້ ລົດໄຖນີ້ກະໂຊເຟີຕ້ອງລອຍ ນີ້ ຄັນຂ້ອຍນີ້ມີກ້າຂັບລົງຊ້ຳລົດໄຖ ມັນຈະແຂງຢ້ານລົດປີນ ແຕ່ບາງບ່ອນເຂົາເຈົ້າກໍຂຸດໄປນຳ ເພື່ອສະດວກສະບາຍ ເອົາເຂົ້າ ເອົານ້ຳ ເອົາເຂົ້າໄຮ່ເມືອເຮືອນນັ້ນແຫຼະ ໄດ້ ນີ້ ນີ້ເສັ້ນທາງ ພຸ້ນ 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 ເອີຍ ແພ້ຊົກຂະໜາດເລີຍ ປະເພດລົດຈັກນີ້ ເດ້ ທຳມະຊາດນີ້ ມີບ່ອນຕິ ທຳມະຊາດງາມ ໄຮ່ເຂົາເຈົ້າສອງຟາກທາງແຖວນີ້ ອັນນີ້ຈະເປັນໄຮ່ພີ່ນ້ອງຊາວໄທບ້ານວັດ ເອົາງົວຄວາຍມາລ້ຽງຢູ່ພີ້ ເຂົາເຈົ້າກໍໄດ້ປ່ອຍໄປຕາມທຳມະຊາດນີ້ເລີຍ ເຮັດຮົ້ວເອົາໄຮ່ເຜີໄຮ່ມັນ ງົວຄວາຍນີ້ປ່ອຍເລີຍນະ ຕິບເຂົ້າຫ້ອຍມາລຸນຕອນຕັນຢູ່ ເຂົາກໍຍັງຮູດເຂົ້າຢູ່ແຫຼະແຖວນີ້ນະ ແຖວນີ້ມີແຕ່ກ່ຽວ ແຖວນີ້ຈະຮູດເຂົ້າ ຍັງເຊື່ອຖືຜີ ເຊື່ອຖືຜີບັນພະບຸລຸດ ຜີອາໂບນ ແບບດັ້ງເດີມ ດັ້ງເດີມ. ໂອ້ ເຮົາມາເມື່ອຄືນນີ້ ມີໄດ້ມາທາງນີ້ ເນື່ອງຈາກວ່າເຮົາມີຮູ້ຈັກທາງ ທີ່ຈິງມັນມີທາງເວັ້ນນະ. ໂອ້ ອັນນີ້ຄືບ້ານວັດທຸກຄົນ ນີ້ ມີເຮືອນມຸງ ມຸງຫຍ້າ ມຸງໃບຕອງຄໍ ມຸງໄມ້ພຸກໄມ້ພາງແຖວນີ້ ຍັງດັ້ງເດີມ ດັ້ງເດີມເດ້. ອັນນີ້ເຮືອນເຂົາເຈົ້າເຮັດຕ່ຳໆ ຕ່ຳໆ ໂອ້ ເລົ້າເຂົ້າໃຫຍ່ເດ້ ເລົ້າເຂົ້າ. ເຕັມໄປດ້ວຍພູຜາປ່າດົງແຖວນີ້. ເຮືອນຫຼັງນີ້ກໍນ້ອຍໆ ມຸງໃບຕອງຄໍນະ. ເຮັດ ເຂົາເອີ້ນວ່າບ້ານວັດ ເມືອງບົວລະພາ ແຂວງຄຳມ່ວນ. ໂອ້ໂຫ ໂອ້ ແລ້ວໄຮ່ແລ້ວບໍ່? ຍັງ ຍັງບໍ່? ບ້ານນີ້ກະມີໄຟຟ້າ. ເຮັດໄຮ່ທາງໃດປີນີ້? ມີສັນຍານໂທລະສັບຄືກັນໄດ໋. ເປັນບ້ານເກົ່າບ້ານແກ່ຂອງພີ່ນ້ອງເຜົ່າຜູ້ໄທເຮົາໃນຍຸກຕະກີ້. ແຕ່ເກົ່າເຂົາເອີ້ນບ້ານວັດ ລະມີວັດຢູ່ນີ້. ກີລະດົງບໍ່? ແກ ກີລະດົງເກ. ອໍ ເອົາ ສານໂຫດງາມເນາະພໍ່ເນາະ. ຕາເລື່ອຍ ເຈະບໍ່ເລື່ອຍ? ມາແລະໝອກ ໝອກໝູແສນ ອະໄລນີ້ຄືມວຍ ມວຍໜຶ້ງເຂົ້າ. ວ້າໂທ້ ທຳມະຊາດບ້ານນີ້ພິລຶກ ເປັນບ້ານວັດ ບ້ານບູຮານດັ້ງເດີມ. ໃນເມື່ອກ່ອນມີຮູ້ວ່າວັດຕັ້ງຢູ່ເຊີນະ ໃນເມື່ອກ່ອນ ຂ້ອຍກໍມີຮູ້ຈັກຄືກັນ. ອັນນີ້ເຂົາຕິດປ້າຍວ່າບ້ານວັດ. ບ້ານວັດ ຄຳວ່າວັດນີ້ແມ່ນເກີດມາຈາກສາສະໜາພຸດຂອງເຮົາ. ຜູ້ເລີເຊື່ອຖືພຸດ ແລ້ວກໍມີວັດວາອາຮາມໃນຍຸກແຕ່ກີ້. ເຫັນບໍ່ນີ້? ແອ້ມຝາໄມ້ເຮ ມຸງເບີຕອງຄໍ. ໄປໄດ໋ ໄປໄຮ່ໄປສວນ. ເອົາ ຢູ່ກັນແບບລຽບງ່າຍເລີຍ. ທາງໃນກໍເປັນບ່ອນນອນ ອອກມານີ້ກໍເປັນບ່ອນແຕ່ງຢູ່ຄົວກິນຢູ່ນີ້. ຊັກເຄື່ອງຊັກຂອງ ເຢັນສະບາຍ ມີສາຍຫ້ວຍນຳ. ສາຍຫ້ວຍອັນນັ້ນຈະເປັນຫ້ວຍເຊເກາະ ເຮົາເອີ້ນເຊເກາະແຫຼະນະ ໄຫຼຜ່ານໝູ່ບ້ານວັດນີ້ໄດ໋. ພຸ້ນແຫຼະ ຕົ້ນກຳເນີດມັນກໍມາແຕ່ບ້ານຫ້ວຍແຮດ ບ້ານຫ້ວຍແຮດ ແລ້ວກໍໄຫຼມາສູ່ບ້ານວັງພາງ ຜ່ານບ້ານວັດ ຜ່ານໄປຫຼາຍໆບ້ານ ເຂົາເອີ້ນວ່າເຊເກາະນະ. ນີ້ເຮືອນແປ້ນບູຮານ ຫຼາຍຟ້າຫຼາຍປີແລ້ວລະ. ໂອ້ ມີກົກມະພ້າວ ເຂົາປຸໃນຍຸກແຕ່ກີ້ພຸ້ນແຫຼະ. ຜູ້ນີ້ນະເອົານ້ອງ ອະໄລ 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 ມວຍນະແມ່ນອະໄລ ມວຍເນາະ. ອະໄລລະມວຍ ຫວດເດ້ຊະ ອະຣວດ ອະຣວດ. ອັນນີ້ນະອະໄລ ອັນນີ້ ນະອະໄລ ອະໄລ. ອໍ ອັນນີ້ເຈົ້າຂາຍເຄື່ອງເນາະ. ຄັກນີ້ ບໍ່ຂາຍເຄື່ອງ ຂາຍເກີ ຂາຍໝາກຂີດ. ອັນນີ້ເອົາມາແຕ່ໄຮ່ນີ້ກໍຂາຍນຳນີ້. ຜູ້ເລີເຍີະກໍມາຊື້ເອົາເລີຍ ຜູ້ເລີເຍີະກໍກິນ. ໄປໄຮ່ໄປສວນມີທັນແລ້ວກໍມາຊື້ເອົາຢູ່ເຮືອນອີ່ພໍ່ນີ້ລຽບຮ້ອຍ. ຖົງເທົ່າໃດນີ້ ຖົງເທົ່າໃດ? ຖົງ 10 ຖົງ 2000 2000 ກີບບໍ? ມະເຂືອກໍ 2000 ໝາກຖົ່ວກໍ 2000 ໝາກເຜັດເດ້? ອັນນີ້ຖົງ 2000 ເດີ ນີ້ເດີ ນີ້ເດີ. ໂອ້ ໂຕນີ້ຄືອາຫານ ມະເຂືອກັບໝາກຖົ່ວນີ້ ຖົງໜຶ່ງ 2000 ກີບ. ໂຕນັ້ນຖົງ 10 ໝາກຂີດນີ້ ຕຽວນີ້ ຕຽວ ຕຽວນີ້ແພງໜ້ອຍໜຶ່ງ. ແປ້ງນົວຖົງ 20. ໂອ້ ແປ້ງນົວຖົງ 20. ໝາກເຜັດອັນນັ້ນ 10 ພັນ. ເກືອເດ້ຊະ? ຮະ? ບອຍ ບອຍອັນນັ້ນ 10 ພັນ. 10 ພັນ ຖົງໜຶ່ງ 10 ພັນເນາະ. ໃນເມືອງມັນກໍ 50 ຢູ່ເດ້. ແມ່ນແຫຼະ 10 ພັນ. ບາດອັນນີ້ແສນໜຶ່ງ. ອັນນີ້ແສນໜຶ່ງ. ອັນນີ້ແສນໜຶ່ງເນາະ. ໂອ້ ຄັກລາວສານ ຝີມືຫັດຖະກຳຕ່ຳຫູກ ໜຶ້ງເຂົ້າ. ສາດກະຊ່າງສານ ສາດໃບເຕີຍແບບຜູ້ໄທເນາະ. ບ້ານນີ້ ບ້ານນີ້ ບ້ານນີ້ເຮົານີ້ເຮັດ ສານອັນນີ້ນະ. ຍັງຈັກສານແບບ ເຂົາຈອງແລ້ວ ເອົາແລ້ວນີ້ນະ. ເຂົາຈອງແລ້ວນີ້ເນາະ. ເອົາ ເຂົາຈອງລຽບຮ້ອຍເນາະ. ໄອ້ໂຕນີ້ກໍເຂົາເອົາແລ້ວນະ. ອັນນີ້ກໍເຂົາເອົາແລ້ວ. ເອົາແລ້ວ. ໂອ້ ຄັກ ພີ່ນ້ອງເອີຍ ຖືວ່າມີແຕ່ເຂົາຈອງໝົດເລີຍ. ເຮົາເຮັດເອງແລ້ວມັນແໜ້ນໜາຖາວອນເນາະ. ຖາວອນມັນແໜ້ນ. ໂອ້ ຫຍິບມັນນີ້ຫວາຍຄັກແນ່ ຫຍິບນີ້ ຫຍິບປະມັນນີ້. ຖ້າປີໜຶ່ງຮັບປະກັນເລີຍບໍ່ເພ. ນະ ອັນນັ້ນຂອງອັນນັ້ນ ເຂົາເຮັດອັນຈຸອັນນັກໂທດອັນ ໂອ້ຍ ບໍ່ເປັນຕະເລີງ 2 ເດືອນ 3 ເດືອນ ໄປວັບ. ມັນບໍ່ແມ່ນໄມ້ຂອງແທ້ເນາະ. ບໍ່ແມ່ນຄັບ ບີບໆນີ້ ດູມັນອ່ອນແທ້ໆ. ນີ້ຈຸບີບມັນອ່ອນນີ້. ອັນນີ້ກຸ້ມຄັກເນາະ. ເອົາໄມ້ພຸ້ງບໍ່ ອີ່ພໍ່ມາເຮັດນີ້? ອໍ ໄມ້ພາງນີ້ນະ. ໄມ້ພາງທຳມະດາເນາະ. ອາເລຍໃຫ້ດອກ ອາເລຍ. ອາເລຍ ອາເລຍ ໄມ້ພາງແມ່ນອາເລຍ. ເພິ່ນເຮັດນີ້ຄັກພີ່ນ້ອງເອີຍ. ເຈົ້າກໍທົ່ວໝົດປະເທດລາວນີ້ກໍເຈົ້າສອງຄົນເຈົ້ານີ້ແຫຼະໄປເນາະ. ໂດຍ ແມ່ນແຫຼະ. ຫ້ວຍໂຕໃດໂຕໄປ ເດີເກາະບໍ່? ອ້າວ ມາແຕ່ຫາປາຢູ່ເຊເກາະອັນນີ້. ເອົາປາກົດ ຄັກເດ້. ອັນນີ້ປາ ດຳນີ້ເນາະ. ໂອ້ ໄປດຳເອົາເນາະ. ໂອ້ ອັນນີ້ເດ້ ນ້ຳຍິງເລີຍ ພີ່ນ້ອງເອີຍ ພຸ້ນ. ກໍປານີ້ແຫຼະຄັກແຊບຫັ້ນ. ແອມເອີຍ ເຮັດແນວໃດກິນນີ້ ປີ້ງ ປີ້ງເອົາ. ປີ້ງກິນເນາະ ອ່າງຈ້າ ອ່າງຈ້າ. ເຈົ້ານີ້ຄືເຊ ມັນເມົາເຫຼົ້າບໍ່? ມັນເຢແລ້ວນີ້ ປູນປະລັງເນາະ. ເປັນມຸມມາ ມຸມ 45 ອົງສາແລ້ວ. ປູນປະລັງແດດປະລັງທາງແລ້ວ ນີ້ ໃຫ້ມາເຮີດລາວນີ້. ປາໂຕສີຫຍາບຢູ່ ອັນມຸງກະ ຝົນຕົກນີ້ເປະແລ້ວເນາະແມ່ເນາະ. ຈູດເນາະ ຕະຍະເນຍ. ອັນນີ້ຄືຄວາມຈຳເປັນ ຄວາມຈຳເປັນຂອງໝູ່ ຂອງຄອບຄົວເດ້. ນີ້ ເບິ່ງນີ້ຈະເປັນເຮືອນແປງຢູ່ຄົວກິນເພິ່ນເບິ່ງ. ປາໂທ້ ນີ້ແມ່ນເຮືອນເຈົ້າບໍ່ນີ້? ເດ້ ໄມ້ ໄມ້ ໄມ້ເຮືອນຫຼານນະ ເຮືອນຫຼານ. ບັດຫຼານໄດ້ເຮືອນແລ້ວກໍຢູ່ນຳຫຼານເນາະ. ໃນເຮືອນພຸ້ນແຫຼະເນາະ ລາວເອົາເມຍພຸ້ນແຫຼະເນາະ. ໄດ້ລູກໄດ້ເມຍພຸ້ນແຫຼະ. ຍັງບໍ່ໄດ້ເອົາເມຍລະ ບໍ່ມີເງິນບໍ່ມີຄຳລະລູກເອີຍ. ບໍ່ມີເງິນແຕ່ງເອົາເນາະ. ໂອ້ ພໍແຮງເລີຍ. ໄມ້ກຳລັງຫາມາເພື່ອຊິໄດ້ ຫາຟືນຫາລົວ. ໂອ້ ສານໂຫດພ້ອມ ໜຶ້ງເຂົ້າພ້ອມເນາະ. ໂຄຍໂດຍ ໜຶ້ງເຂົ້າເຂົາເອີ້ນວ່າໂຄຍໂດຍ. ເຂົາເຈົ້າຈະໄປຕັກເອົານ້ຳເຊເກາະ ເຂົາເຈົ້າໄປຕັກເອົານ້ຳພຸ້ນລະມາດື່ມມາອາບ ມາລ້າງຖ້ວຍລ້າງບົງ. ພາສາຫວຽດນາມເອີ້ນເດາະກອນເດົາ ເຫັນບໍ່? ເຫົາມັນນີ້ບິດສະແລັກແງກລົງມາລຸ່ມນີ້ ຈະເປັນຄວາຍຕູ້ກໍແມ່ນ ເຫົາມັນຄົດລ້ຽວ ເປັນຄວາຍທີ່ແປກປະຫຼາດ. ເອົາ ເຮົາມາເຫັນຄວາຍທີ່ແປກປະຫຼາດນີ້ຢູ່ບ້ານວັດ ເມືອງບົວລະພາ ແຂວງຄຳມ່ວນ. ບ້ານວັດນີ້ເປັນບ້ານທີ່ວ່າ ເປັນບ້ານດັ້ງເດີມ. ເບິ່ງກໍບ່ອນຕຳເຂົ້າເຂົາ ຄົກສອງໜ່ວຍ ເຮງກັນລ້ອນ ມີສະພ້ອມ ມີກະເປີງ ມີເລົ້າເຂົ້າ ຄັກເນາະບ້ານນີ້ ເປັນບ້ານນ້ອຍໆ. ແຕ່ກ່ອນຢ້ານມີວັດຢູ່ແຖວນີ້ແຫຼະ ນະ ຄົນນີ້ຢູ່ໄຮ່ຢູ່ສວນ. ເຊເກາະນີ້ມາຮອດພີ້ມັນຈະໃຫຍ່ແດ່ໜ້ອຍໜຶ່ງໄດ໋. ແຕ່ເກົ່າເປັນບ້ານເຜົ່າຜູ້ໄທເດ້ແຕ່ເກົ່າ. ເຜົ່າຜູ້ໄທ ເປັນເຜົ່າຜູ້ໄທ ຈາກເຜົ່າຜູ້ໄທຍ້າຍຖິ່ນຖານໜີ. ປານີ້ຄືຊິຫຼາຍພຸ້ນ. ເຮີ້ຍ ປານີ້ຫຼາຍເດ້ເຮີ້ຍ. ຫຼາຍບໍ່? ໜ້າຈະ ເລິກໆ. ພຸ້ນ ເຫັນບໍ່ປານະ ເຫັນບໍ່ພຸ້ນ ໄຫຼຍາບໆ. ຢູ່ໃສ? ເດ້ນີ້ ຢູ່ລຸ່ມບໍ່ແຮງໂຕໃຫຍ່. ແມ່ນແລ້ວ ວັງສະຫງວນຂອງບ້ານ ນີ້ເປັນວັງສະຫງວນ ຕາຂານີ້ມານີ້ ຕາຂານ້ຳໄຫຼລົງມານີ້ ເຂົາອະນຸລັກປາໄວ້ນີ້. ມີເຮືອຄົນມາຫຼາ ມີເຮືອຄົນຊື້ເບັດຊື້ມອງຢູ່ນີ້. ເອົາ ສາຍນ້ຳໂຕນີ້ໄຫຼມາແຕ່ບ້ານຫ້ວຍແຮດພຸ້ນເດີທຸກຄົນເດີ ບ່ອນຈະຄ່ອຍໄປພຸ້ນລະ. ໄຫຼມາແຕ່ບ້ານວັງພາງພຸ້ນໃດ໋. ອັນນີ້ຄືຈະເປັນເຮືອນພໍ່ບ້ານເພິ່ນ. ເຮົາສັງເກດເຫັນແຝງ ແຝງນີ້ແມ່ນແຝງແນວອື່ນເດ້ ແຝງໂທລະສັບ ເພື່ອດູດສັນຍານ ສັນຍານໂທເຮົານີ້ແຫຼະ ຄ້າຍໆຄືແຝງໂທລະທັດນີ້ແຫຼະ. ເວລາສົບເຮົາໄປນີ້ ມັນໂທລະສັບເຮົາຈະມີສັນຍານເລີຍ ແລ້ວກະໂທສື່ສານກັບເມືອງ ໂທສື່ສານກັບໝູ່ບ້ານຕ່າງໆ. ສຽງໄກ່ຫັນເກີກໆໆ. ໂອ້ ລ້າງຖ້ວຍລ້າງບົງຢູ່ພີ້. ອັນນີ້ນີ້ຈະເປັນໄມ້ພຸງໄມ້ພາງ ໄມ້ເຫ ໄມ້ຊອດເຮົາ. ຊາວບ້ານນີ້ກະມັດໆໆໄວ້ນີ້ ໜ້າຈະເປັນອຸປະກອນລຳລຽງ ໃນຍາມໜ້າຝົນ ຝົນຕົກນະ ເຂົາຈະເອົາໃຊ້ໂຕນີ້ເດ້ ອອງເຂົ້າອອງນ້ຳມາຫ້າມນ້ຳເຊນີ້ ເຂົາເອີ້ນວ່າແພ ບ້ານເຮົາເອີ້ນແພ. ໄປໄຮ່ໄປສວນເຂົາເດີນທາງດ້ວຍໂຕນີ້. ໂອ້ ສາຍນ້ຳເຊເກາະ ນ້ຳໃສໄຫຼເຢັນ. ສຽງເດັກນ້ອຍອາບນ້ຳແຊວໆຢູ່. ນີ້ ເບິ່ງດູນີ້ ຂອງແທ້ຫຼືຂອງປອມນີ້? ຂອງແທ້ເວີຍນີ້. ໜ້າຈະເປັນໄມ້ແຄນເນາະ. ແມ່ນ. ໄມ້ເຂົາເຈົ້າຊິເອົາມາເຮັດເສົາເຮືອນ. ແມ່ນ ແມ່ນ ຕອນເຮັດເຮືອນ. ເອົາມາແຕ່ປ່ານີ້ກໍ ໂອ້ ເຂົາແກ່ລົງມາແຕ່ປ່າພຸ້ນນີ້ ຫ້ອຍ ຂີດຫ້ອຍນີ້. ບາງທີກໍຊິແມ່ນໄອ້ໂຕເຮົາໃສ່ໂຕນີ້ແຫຼະ. ເອີ ເສື້ອແພມາ ເສື້ອແພລ່ອງມາ. ລ່ອງນ້ຳ ເພື່ອຊິໄດ້ເຮືອນຫຼັງໜຶ່ງເດີພີ່ນ້ອງ. ເບິ່ງເດີ ໄມ້ເຮນີ້ໃຫຍ່ແທ້. ບໍ່ມີເສັ້ນທາງ ເຂົາເຈົ້າ ໂອ້ ຈະໃສ່ແພເນາະ. ເອົາໄປສານກະດົງຟັດ ກະດົງເຄິ່ງ ສານໂຫດ ສານມວຍ ຕິບເຂົ້າຕິບນ້ຳ ເຄື່ອງໃຊ້ຄົວເຮືອນຕ່າງໆ ມາຈາກໂຕນີ້ແຫຼະ. ອັນມຸງເຮືອນເຂົາກໍແມ່ນໂຕນີ້ ຝາເຮືອນເຂົາກໍແມ່ນໂຕນີ້ ອັນປູກໍໂຕນີ້ ອັນປູກໍແມ່ນໂຕນີ້. ເອົາ ຜູ້ລະດຸກໍໄດ້ ຜູ້ລະຂີ້ຄ້ານແລ້ວກະ ມີໄດ້ ມີໄດ້ ຢູ່ເຮືອນຕັບສູບຕັບຊາບ ບໍ່ວ່າກັນທຸກຄົນ. ໜ້າຈະເປັນເຂົ້າເນາະນີ້ເນາະ ແມ່ນບໍ່? ເຂົ້າອີ່ຫຼີ. ອໍ ສະລໍ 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 ຕາກເຂົ້າ. ດັງໄຟຝີງຍາມແລງ ເຂົາຜິງໄຟເດ້. ເປັນເລື່ອງໜ້າໜາວ. ເອົາ ໂອເຄທຸກຄົນເອີຍ ອັນນີ້ເປັນວິດີໂອການເດີນທາງ ມື້ນີ້ຊຸມເຮົາເດີນທາງມາແຕ່ບ້ານວັງພາງນະ ເດີນທາງມາແຕ່ໂຮງໝໍນ້ອຍພຸ້ນແຫຼະ ມາຮອດບ້ານນີ້ກະເພື່ອຊິຮອດເສັ້ນທາງກະຫຍຸ້ງຍາກຫຼາຍເຕີບທຸກຄົນ ມີບ່ອນຫາມລົດ ມີບ່ອນຂີ້ຕົມ ຂຶ້ນພູ ລົງພູ ຫາມໂຫຍຫາມຮ້ອງ ແຕ່ຊຸມເຮົາກໍຜ່ານຜ່າອຸປະສັກມາໝົດນະ ມາຮອດບ້ານວັດ ກໍເປັນບ້ານຂອງເຜົ່າຜູ້ໄທໃນອະດີດ ໃນເມື່ອກ່ອນພຸ້ນລະ ປັດຈຸບັນກໍພີ່ນ້ອງເຜົ່າບຣູເຮົາມາຕັ້ງເຮືອນຢູ່ ກໍເລີຍຊື່ວ່າເປັນບ້ານວັດທຸກຄົນ. ໃນຍຸກຕະກີ້ ໃນມີຫົວປີ 1900 ເທົ່າເລີ ມີພີ່ນ້ອງຊາວເຜົ່າຜູ້ໄທເຮົາມາຢູ່ນີ້ ຫຼັງຈາກນັ້ນພວກເຜົ່າຜູ້ໄທຍົກຍ້າຍໄປຢູ່ບ່ອນອື່ນພຸ້ນແຫຼະ ຍັບຍ້າຍຊາຍໂສນເຮົາແຖວເມືອງວິລະບູລີພຸ້ນແຫຼະ ກໍເລີຍເຜົ່າບຣູເຮົາກໍມາຕັ້ງຖິ່ນຖານພູມລຳເນົາເຊີ ປຸກເຮືອນຍ້າຍຕາມລ່ອງແມ່ນ້ຳເຊເກາະທຸກຄົນເອີຍ. ເອົາ ສຳລັບວິດີໂອນີ້ກໍຂໍໂຈະຢູ່ທີ່ບ້ານວັດນີ້ທຸກຄົນເອີຍ ດຽວເຮົາໄປຕິດຕາມຮັບຊົມໃນວິດີໂອຕໍ່ໄປ. ຝາກທຸກຄົນເຮົາໄປກົດໄລກົດແຊ ແລ້ວກະລໍຖ້າຕິດຕາມຜົນງານການເດີນທາງຂອງຊຸມເຮົາ ຊິເດີນທາງອອກໄປພຸ້ນລະ ເຊີບາງກະຕໍ ມີຮູ້ວ່າເຮົາຊິພົບອຸປະສັກແນວໃດແດ່ນະ. ເອົາ ໂຊກດີລ່ຳລວຍເບິດທຸກຄົນ ໄປກ່ອນ ບາຍບາຍ.